ແລະ ພ້ອມດຽວກັນນີ້ ທ່ານເລຂາທິການໃຫຍ່ປະທານປະເທດກໍໄດ້ໂອ້ລົມຕໍ່ບັນດາພະນັກງານຫຼັກແຫຼ່ງອ້ອມຂ້າງແຂວງເຊກອງ ໃນໂອກາດທີ່ລົງໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທາງແຂວງພາກໃຕ້ ໃນລະຫວ່າງວັນທີ 10 ເຖິງວັນທີ 12 ມິຖຸນາ 2026. ໃນໂອກາດທີ່ລົງໄປເຄື່ອນໄຫວຢ້ຽມຢາມຢູ່ແຂວງເຊກອງ ໃນເຊົ້າຂອງມື້ວັນທີ 12 ມິຖຸນາ 2026 ນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ພົບປະໂອ້ລົມກັບການນຳຂອງແຂວງເຊກອງ ໂດຍມີທ່ານ ບຸນຫຼາຍ ບຸດທິ ເລຂາພັກແຂວງ, ປະທານສະພາປະຊາຊົນແຂວງເຊກອງ ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນແຂວງເຂົ້າຮ່ວມ. ທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງກໍໄດ້ລາຍງານກ່ຽວກັບການຊີ້ນຳນຳພາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ແລະ ທິດທາງແຜນການໃນ 6 ເດືອນທ້າຍປີ 2026, ວຽກງານການເມືອງແນວຄິດ. ຄະນະພັກແຂວງໄດ້ຖືເອົາວຽກງານນີ້ເປັນກົກ, ໂດຍໄດ້ສຸມໃສ່ໃນການເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ແລະ ບັນດາຮາກຖານມະຕິຄຳສັ່ງຂອງສູນກາງຢ່າງເປັນລະບົບ. ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວຕາມທ່າອ່ຽງຂອງເສດຖະກິດແຫ່ງຊາດ, ສູ້ຊົນເຮັດໃຫ້ລວມຍອດຜະລິດຕະພັນພາຍໃນ ຫຼື GDP ເພີ່ມຂຶ້ນຢູ່ໃນລະດັບ 6 ສ່ວນຮ້ອຍຂຶ້ນໄປ, ເຮັດໃຫ້ມີມູນຄ່າລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 3,376 ຕື້ກີບ, ສະເລ່ຍໃສ່ປະຊາກອນປະມານ 25.17 ລ້ານກີບ. ສັງລວມແລ້ວ, ແຂວງເຊກອງຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໂອກາດດັ່ງກ່າວນີ້, ທ່ານ ທອງລຸນ ສີສຸລິດ ກໍໄດ້ໂອ້ລົມ, ເຊິ່ງທ່ານກໍໄດ້ສະແດງຄວາມຍົກຍໍຊົມເຊີຍ, ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນໄຊອັນປະເສີດມາຍັງບັນດາສະຫາຍຄະນະພັກ, ຄະນະນຳ, ພະນັກງານຫຼັກແຫຼ່ງຂອງທາງແຂວງເຊກອງ ຕໍ່ກັບຜົນສຳເລັດໃນການປະຕິບັດມະຕິກອງປະຊຸມອົງຄະນະພັກແຂວງເຊກອງ ມີຜົນສຳເລັດຫຼາຍດ້ານ, ສາມາດຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມໝັ້ນຄົງໄດ້ຢ່າງໜັກແໜ້ນ. ທາງດ້ານເສດຖະກິດຂອງແຂວງແມ່ນເຫັນໄດ້ວ່າສືບຕໍ່ຂະຫຍາຍຕົວ, ສູ້ຊົນເຮັດໃຫ້ລວມຍອດຜະລິດຕະພັນພາຍໃນ GDP ນີ້ເພີ່ມຂຶ້ນຢູ່ໃນລະດັບ 6 ສ່ວນຮ້ອຍຂຶ້ນໄປ. ແຕ່ຄຽງຄູ່ກັບຜົນງານທີ່ສາມາດຍາດມາໄດ້ນັ້ນ, ເມື່ອທຽບໃສ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານການເມືອງໃນໄລຍະໃໝ່, ກໍຄືການສ້າງສາກຳລັງໃນສະພາບການໃໝ່, ເຫັນໄດ້ວ່າພວກເຮົາຈະຕ້ອງໄດ້ບຸກບືນສູ້ຊົນຂຶ້ນຕື່ມອີກ. ພ້ອມກັນມີຄຳເຫັນຊີ້ນຳ, ໂດຍສະເພາະກໍແມ່ນສືບຕໍ່ໃນການຮັກສາມູນເຊື້ອ, ເພີ່ມທະວີຄວາມສາມັກຄີເປັນເອກະພາບ, ຍົກສູງຄວາມສາມາດໃນການນຳພາ, ຄວາມເປັນແບບຢ່າງນຳໜ້າ, ເພີ່ມທະວີວຽກງານສຶກສາອົບຮົມ, ນຳພາການເມືອງແນວຄິດ, ເອົາໃຈໃສ່ໃນການຜັນຂະຫຍາຍຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ສູ້ຊົນສ້າງພື້ນຖານເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ສຸມໃສ່ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ວາງແຜນພັດທະນາໃຫ້ແທດເໝາະກັບຈຸດພິເສດຂອງແຂວງຂອງຕົນ, ກຳນົດວ່າຈຸດໃດ, ບໍລິເວນໃດ ຫຼື ເມືອງໃດ, ບ້ານໃດ ຈະກຳນົດໃຫ້ເຮັດຫຍັງອັນເປັນອັນຕົ້ນຕໍ ແລະ ເພີ່ມທະວີໃນການນຳພາຊີ້ນຳບັນຊາວຽກງານກໍ່ສ້າງຮາກຖານການເມືອງ ໂດຍຕິດພັນກັບວຽກງານຂອງການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່ໃຫ້ເຂັ້ມແຂງຂຶ້ນກວ່າເກົ່າ, ສ້າງໃຫ້ກຳລັງຖັນແຖວພະນັກງານມີຄວາມໜັກແໜ້ນ, ເຂັ້ມແຂງ, ເພີ່ມທະວີວຽກງານປັບປຸງອົງການຈັດຕັ້ງມະຫາຊົນຂອງພັກໃຫ້ເຂັ້ມແຂງ. ບັນຫາທີ່ສຳຄັນທີ່ສຸດກໍແມ່ນຄະນະບໍລິຫານງານພັກແຂວງເຊກອງຕ້ອງຍົກສູງຄວາມສາມາດໃນການແກ້ໄຂບັນຫາຕົວຈິງ, ສູ້ຊົນເປັນຈິດໜຶ່ງໃຈດຽວໃນການແກ້ໄຂຄວາມທຸກຍາກຂອງປະຊາຊົນ, ຄວາມແຕກໂຕນໃນສັງຄົມ. ເຊື່ອໝັ້ນວ່າພາຍໃຕ້ການນຳພາຂອງທາງຄະນະພັກ, ຄະນະປະຈຳພັກແຂວງ ກໍຄືການນຳຫຼັກແຫຼ່ງຂອງແຂວງ, ເຮັດໃຫ້ຄະນະພັກແຂວງເຊກອງສືບຕໍ່ມີຄວາມສາມັກຄີ, ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ນຳພາຊີ້ນຳສ້າງແຂວງເຊກອງໃຫ້ພັດທະນາກ້າວຂຶ້ນຢ່າງໜັກແໜ້ນຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ຢ່າງບໍ່ຢຸດຢັ້ງ.